ເຮລໂລ ສະບາຍດີທຸກຄົນ, ມື້ນີ້ພິງກີ້ຈະພາທຸກຄົນໄປໃສນໍ? ຕອນນີ້ພິງກີ້ກຳລັງກິນເຂົ້າຢູ່ທີ່ຕະຫຼາດເນາະ. ຕະຫຼາດຫຍັງກະບໍ່ຮູ້ແຫຼະທຸກຄົນ, ພິງກີ້ບໍ່ຈື່ຊື່ແລ້ວ, ແຕ່ເປັນທາງຜ່ານໄປຕະຫຼາດທີ່ພິງກີ້ກຳລັງຈະໄປ. ເຮົາກະເລີຍໄດ້ແວ່ກິນເຂົ້າກ່ອນເນາະ, ເພາະວ່າໄປອາດຈະບໍ່ມີບ່ອນກິນກະໄດ້. ບໍ່ແມ່ນຫຍັງດອກ, ເຮົາຫິວເຂົ້າແຮງ. ນີ້ກະເປັນອາຫານທີ່ເຮົາໄດ້ສັ່ງມາເນາະ, ແຊບຢູ່ມັ້ງ. ປາບໍ່ຄ່ອຍສຸກປານໃດເນາະທຸກຄົນ. ຕະຫຼາດນີ້ບໍ່ຄ່ອຍໃຫຍ່ປານໃດ, ແຕ່ກະເບິ່ງໄປເບິ່ງມາກະຄືໃຫຍ່ເນາະ, ເປັນແບບຕະຫຼາດແຖວແຄມທາງເລີຍທຸກຄົນ. ເຮົາກໍໄດ້ແວ່ຊື້ນັ້ນຊື້ນີ້ເນາະ ເພື່ອຈະເອົາໄປກິນລະຫວ່າງທາງໄປ. ທຸກຄົນຟັງແບບນີ້ມັນໜ້າຈະໄກແມ່ນບໍ່? ຖືກແລ້ວເນາະ, ມັນຄືທາງແບບໂຄດໄກເລີຍທຸກຄົນ. ເດີນທາງຈັກຊົ່ວໂມງນັ້ນ ເຮົາໄປເບິ່ງກັນ. ໄປເຂົາເຈົ້າມັກມາທ່ຽວເນາະ. ຊາວເມືອງສັງທອງຍິນດີຕ້ອນຮັບ. ເຂົ້າເຂດເມືອງສັງທອງໄດ້ບັດນີ້ນະ. ເມື່ອກີ້ຍັງເປັນເຂດອັນນັ້ນເນາະ. ໃກ້ໆນະ. ເມື່ອກີ້ເບິ່ງຄືໝອກຫັ້ນແຫຼະ. ນີ້ມັນນ້ຳຂອງໃກ້ໆ. ນ້ຳເດີ ນ້ຳເດີ. ແຕ່ມັນຍັງບໍ່ເປັນທາງແວ່. ອັນນີ້ທາງແວ່ເຂົາໄປຕາດແລ້ວ, ແຕ່ວ່າມັນຈະມີສາມແຍກ. ໂອ້ ມາຍກອດ ທາງຫຼັງ ເຮີ້ຍ ທະເລໝອກ ທະເລໝອກ ແຊບຢູ່. ໂອ້ ປາຕິໂທ ທາງຫຼັງເຮົາ ລົດເຮົາຕົດ ຕົດ ຕົດທົ່ວໂລກເລີຍ. ທາງໜ້າບໍ່ມີລົດມາແລ້ວເນາະ. ເດ້ໆໆ ມາລະ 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 ມາອີກແລ້ວ. ປຶ້ງ ຖ້າຂີ່ລົດຈັກມານີ້ ໂອ້ ແດງໝົດເລີຍ. ຍ້ອມສີຜົມເລີຍ. ສຳລັບໃຜທີ່ຢາກຮູ້ການເດີນທາງໄປຕາດວັງມ້າແບບລາຍລະອຽດເນາະ ກໍສາມາດເຂົ້າໄປເບິ່ງທີ່ຊ່ອງພໍ່ພິງກີ້ໄດ້ເດີ. ຊື່ຊ່ອງກໍຄື Story ລາວທົວນັ້ນເອງ, ເສີດເບິ່ງເລີຍ. ແອນ ຕອນນີ້ເຮົາຢູ່ໃສ? ທຸກຄົນພ້ອມເຫັນແລ້ວບໍ່? ໜຶ່ງ ສອງ ສາມ ຈາດາ ປາດ ໂຄດງາມເລີຍ. ເຮົາຂີ່ລົດມາຕັ້ງແຕ່ວຽງຈັນ ແຕ່ຢູ່ວຽງຈັນເນາະ ແຕ່ວ່າຕັ້ງແຕ່ເມືອງ ເອີຍ ເມືອງ ອັນນີ້ເມືອງ ຢູ່ເມືອງສັງທອງ ຊຶ່ງຂີ່ລົດມາ 2 ຊົ່ວໂມງປາຍ ຈົນເພື່ອສິ່ງນີ້. ໃນທີ່ສຸດກໍໄດ້ມາ ເຫັນເຂົາເຈົ້າມາຫຼາຍ ລົງໃນໂຊຊຽວນະ ໂຄດງາມເລີຍທຸກຄົນ. ມາເຫັນຕົວຈິງນີ້ໂຄດງາມ ງາມແບບ ທຸກຄົນຕ້ອງມາເບິ່ງເອງນະ. ນ້ຳຂາວຂະໜາດ ຍ່າງລຸຍນ້ຳເລີຍທຸກຄົນ ແລ້ວເຂົາເຈົ້າກໍມາຈອດຢູ່ໃນນ້ຳ. ລືມບອກຢ່າງໜຶ່ງເນາະ ຄືຕາດນີ້ເຂົາເຈົ້າຫາກະເປີດມາເນາະທຸກຄົນ ເປີດໃໝ່ນັ້ນເອງ ແຕ່ວ່າເຂົາເຈົ້າຍັງບໍ່ໄດ້ເກັບເງິນຄ່າເຂົ້າເທື່ອ ຍັງເຂົ້າຟຣີຢູ່ເດີ. ໃຜຢາກມາຫຼິ້ນກະສາມາດມາຫຼິ້ນໄດ້ເນາະ ມີຕູບໃຫ້ນັ່ງກິນອາຫານ. ພິງກີ້ບໍ່ແນ່ໃຈວ່າເຂົາເຈົ້າມີຮ້ານອາຫານຢູ່ແຖວນີ້ບໍ່ເນາະ ພິງກີ້ກະບໍ່ໄດ້ມາຊື້ຢູ່ນີ້ເນາະ ຊື້ຢູ່ນອກເຂົ້າມາກິນເນາະ. ພິງກີ້ພາທ່ຽວ. ທຸກຄົນໄປຢູ່ໃນຫັ້ນແມະ. ໄປໄດ້ ໄປໄດ້. ໂຄດງາມເລີຍ. ເປັນຈັ່ງໃດ? ງາມບໍ່? ເຫັນຄົນຂຶ້ນໄປເທິງຫັ້ນພ້ອມນະ ໜ້າຈະຂຶ້ນມາທາງພີ້. ຂີ່ລົດມາ 2 ຊົ່ວໂມງປາຍ ມາ 20 ນາທີກັບ ເພາະບໍ່ມີບ່ອນນັ່ງ ແລ້ວກະບ່ອນຫຼິ້ນມັນກະເບິ່ງແຕ່ນ້ຳເນາະທຸກຄົນ ຖ່າຍຫຍັງ ຖ່າຍຮູບ ຖ່າຍນັ້ນຖ່າຍນີ້ໜ້ອຍດຽວ ແລ້ວກະຈະກັບ. ນ້ຳມັນຂາວນະ ບໍ່ຮູ້ມັນເກີດຈາກຫຍັງເນາະ ນ້ຳຂາວໆ ຂາວຄືປານີ້ແຫຼະ. ຊິກັບ. ເບິ່ງທາງແທ້ ລົດກໍຄືບໍ່ເປັນຕາເອົາເລີຍ. ຄືເຮົາ ສຳລັບເຮົາຂີ່ບໍ່ ແຕ່ຖ້າມັນແບບວ່າມັນເປັນ ມີໂຕະຕັ້ງຫຼາຍກວ່ານີ້ນະ ຄືຊິຄັກ ຄືຊິມ່ວນ. ພື້ນທີ່ມັນນ້ອຍ ຄົນມັນກໍຫຼາຍ ແລ້ວແບບມັນອຶດອັດນະ ມັນຊິບໍ່ໄດ້ຄົນ. ທຸກຄົນ ເຮົາຂີ່ອອກມາກິນເຂົ້າຢູ່ທາງນີ້ເນາະ ຄົນກໍກິນຫຼາຍເດ້ ສົມພໍເດ້. ຢູ່ເທິງເຂົາເຈົ້າກໍມານັ່ງກິນຫຼາຍ ສົມພໍແຫຼະ ເຂົາເຈົ້າຄືມານັ່ງກິນຢູ່ເທິງ ຢູ່ລຸ່ມມັນບໍ່ມີບ່ອນນັ່ງກິນຫາເອງເນາະ. ເຮົາກໍຊິມານັ່ງກິນຄືກັນ. ເອົ້າ ກິນເທິງລົດເລີຍຊະບໍ? ລົງມາຕິ. ໂອ້ ຄຸນນານີ້. ເທິງກໍເທິງ ໄປຊັ້ນ ໄປຂຶ້ນ. ເອົ້າ ເດ້ ກິນເບິ່ງຕາດ. ກິນລຸມຊະ. ຄົນອື່ນເຂົາເຈົ້າກໍມາກິນຫຼາຍຄົນ. ລົງມາກິນບໍ? ມາກິນຢູ່ນັ້ນບໍ? ເອີເນາະ ເປື້ອນເດ້. ກິນຢູ່ເທິງກັບລົດກໍໄດ້ຊັ້ນ. ຈັດກ່ອນ ຈັດກ່ອນ ດຽວເຮົາຊິມາກິນເຂົ້າສວຍເນາະ. ກິນເທິງລົດເລີຍ. ປິກນິກທຸກຄົນ. ເຂົາຊື້ປີ້ງໄກ່ມາຢູ່ນອກເນາະ ເພາະວ່າຊິມາກິນຢູ່ນ້ຳຕົກ ແຕ່ວ່າ ໂອ້ ມາກິນຢູ່ທາງ ແຕ່ກໍເຫັນຢູ່ນ້ຳຕົກ. ອັນນີ້ປີ້ງໄກ່ບໍ່ແມ່? ເຂົ້າສວຍເດີ. ຄຸນຕົວຂາຍ. ເອົາ ກິນ ກິນ. ງາມເດ້. ນັ່ງກິນປີ້ງໄກ່ ວ່າຊິກິນກັບຕຳບັກຫຸ່ງຄັກໆ ນີ້ພັດວ່າບໍ່ມີຊ້ຳ. ແມ່ ອັນຄົນທີ່ອັນມາຕຳບັກຫຸ່ງນີ້ ເຂົາເຈົ້າມາເອງຫວາ? ໂອ້ ບໍ່ມີຮ້ານເນາະ ເສຍດາຍ. ຮ້ານຢູ່ຫັ້ນເດ້. ມີຊະບໍ? ເພາະວ່າມີແຕ່ຄົນເອົາມາເອງ ວ່າເຫັນຕຳເອງເປາະໆຢູ່. ເອີ ແລ້ວແຕ່ນະ ແລ້ວແຕ່ຄົນເນາະ ເຂົາເຈົ້າບໍ່ໄດ້ເກັບເງິນແບບເຂົ້າຟຣີ. ອະນາຄົດອາດຈະມີກໍໄດ້. ປາດ ອັນນີ້ຄືສະພາບລົດຂອງເຮົາເນາະ ລ້າງລົດແບບ ສ່ຳຊິລ້າງເລີຍບັດນີ້. ໄປກ່ອນເດີທຸກຄົນ.